ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມມີຊິອອກລາຍການສິ່ງສຳຄັນ ຊິມາແບ່ງປັນວ່າ ຫຼາຍຄົນໂທມາຫາພໍ່ຕູ້ຈິມມີວ່າ ຊິເຮັດແນວໃດ ພາສປອດຊອກບໍ່ເຫັນ, ບັດຂຽວຫາບໍ່ພໍ້, ໃບສັນຊາດຈັກໄປມ້ຽນໃສ. ພໍ່ແມ່ພີ່ນ້ອງ, ຂ້າພະເຈົ້າເຂົ້າໃຈວ່າບາງທີຄົນເຮົານະ ຊິວ່າມັກງ່າຍກະແມ່ນ ຫຼືວ່າຄິດບໍ່ພໍ້ກະແມ່ນ ຫຼືວ່າບໍ່ສົນໃຈກະແມ່ນ, ແຕ່ວ່າພໍ່ຕູ້ຈິມມີເຄີຍອອກລາຍການຫຼາຍເທື່ອມາເຕືອນວ່າ ຖ້າເປັນໄປໄດ້ ພະຍາຍາມໄປຊື້ຕູ້ເຊັບ. ພໍ່ແມ່ພີ່ນ້ອງ, ບໍ່ຈຳເປັນວ່າຊື້ໂຕໃຫຍ່ໆ ທີ່ວ່າຄົນອາເມລິກາມັກຊື້ເອົາມາໃສ່ປືນຍາວເນາະ, ບໍ່ຈຳເປັນ, ຊື້ອັນໜ່ວຍສ່ຳນີ້ກໍໄດ້ ພໍ່ແມ່ພີ່ນ້ອງ, ປະມານ 50 ກວ່າໂດລາ. ຖ້າບໍ່ກໍຊື້ໜ່ວຍນ້ອຍໜ້ອຍໜຶ່ງ 30 ປາຍດອນ ອັນນ່າ ເກັບເອກະສານສິ່ງສຳຄັນຂອງເຮົາ. ຍ້າຍບ້ານກໍຍົກເປັນໜ່ວຍໄປ, ໄຟໄໝ້ກໍໄໝ້ບໍ່ຖືກ. ເກັບອັນນ່າ ຕູ້ເຊັບໂຕນີ້ມ້ຽນຢູ່ກ້ອງຕຽງ ພໍ່ແມ່ພີ່ນ້ອງ. ຖ້າໜັງສືອີ່ຫຍັງເສຍມານະ ເສຍເງິນຫຼາຍກວ່ານີ້ອີກຫຼາຍເທົ່າ. ສົມມຸດວ່າໃບສັນຊາດຊະ ຖ້າເຮັດເສຍ ຊິໄປເຮັດໃບໃໝ່ 500 ດອນ. ເປັນຫຍັງບໍ່ລົງທຶນໄປຊື້ອັນນີ້ 30-40 ດອນ ພໍ່ແມ່ພີ່ນ້ອງ? ແມ່ນບໍ່ລະ? ປະຢັດເວລາ ປະຢັດເງິນ ພໍ່ແມ່ພີ່ນ້ອງ. ຢ່າສູ່ປະໝາດ. ຟັງພໍ່ຕູ້ຈິມມີ, ຖ້າຜູ້ໃດເບິ່ງລາຍການໂຕນີ້ ຖ້າຍັງບໍ່ມີຕູ້ເຊັບ ອັນນ່າ ໄປຊື້ໜ່ວຍໜຶ່ງໂລດ, ຊື້ຢູ່ Walmart ຢູ່ Office Depot ບ່ອນໃດກໍໄດ້ຂາຍ ພໍ່ແມ່ພີ່ນ້ອງ. ເພາະວ່າຫຍັງ? ຄືຂ້າພະເຈົ້າເວົ້າມາລະ, ບາງຄົນກໍວ່າ ໂອ້ ໄປເກັບມ້ຽນຢູ່ທະນາຄານ, ຕູ້ເຊັບຢູ່ທະນາຄານກໍໄດ້, ແຕ່ວ່າຕ້ອງເສຍຄ່າຝາກນີ້ປີລະ ແລ້ວແຕ່ທະນາຄານ ແລ້ວແຕ່ອັນນ່າ ຕູ້ເຊັບອັນໃຫຍ່ອັນນ້ອຍ ມັນລາຄາບໍ່ຄືກັນ. ແຕ່ວ່າຂ້າພະເຈົ້າຄິດວ່າ ຊື້ຂອງສ່ວນຕົວມາໃຊ້ສະດວກ, ມ້ຽນຢູ່ກ້ອງຕຽງ ບໍ່ມີໃຜຮູ້. ແມ່ນບໍ່ລະ? ອັນນີ້ລະສຳຄັນທີ່ສຸດ ພໍ່ແມ່ພີ່ນ້ອງເອີຍ. ສອງມາ ມື້ນີ້ກໍມີຄົນໂທມາອີກ ວ່າຕາຍແລ້ວ ໄປເຮັດໃບຂັບຂີ່ 3 ມື້ກ່ອນ ແລ້ວມື້ນີ້ຫາກໍມາສັງເກດວ່າວັນເດືອນປີເກີດເຂົາຕີຜິດ. ແຕ່ກີ້ກໍມີຄົນໂທມາວ່າ ພໍ່ຕູ້ຈິມມີ ຂ້ອຍຊິເຮັດແນວໃດ? ຍື່ນໄປເອົາພາສປອດອາເມລິກາ 2-3 ປີກ່ອນ, ບາດນີ້ຊິເດີນທາງມາສັງເກດ ນາມສະກຸນຕີຜິດ ບໍ່ຖືກນຳໂຕ driver license ຫຼືວ່າໃບຂັບຂີ່ ຫຼືວ່າ state ID. ພໍ່ແມ່ພີ່ນ້ອງ, ອັນນີ້ລະເປັນຕົວຢ່າງ. ຖ້າໄດ້ຮັບຫຍັງ ເອກະສານຫຍັງກະຢ່າ ຈາກລັດຖະບານ ຫຼືວ່າບ່ອນໃດກະຢ່າ, ບ່ອນບັດໂຊຊຽວອັນໃດກະຢ່າ ຫຼືວ່າທະນາຄານຫຍັງກະຢ່າ, ຕ້ອງ double check, ຕ້ອງເຊັກອີກເທື່ອໜຶ່ງກ່ອນຊິຍ່າງອອກສະຖານທີ່. ກໍຄືຂ້າພະເຈົ້າໄດ້ແນະນຳ ໄດ້ເຕືອນຄົນທີ່ວ່າໄປຮັບໃບປະກາດ. ກ່ອນເຂົາຊິໄປຮັບ, ຂ້າພະເຈົ້າໄດ້ບອກເຂົາວ່າ ໄດ້ຮັບແລ້ວ ຕ້ອງເຊັກຊື່, ເຊັກນາມສະກຸນ, ເ ຊັກວັນເດືອນປີເກີດກ່ອນຊິອອກຈາກສະຖານທີ່. ຖ້າມີຫຍັງຜິດພາດ ບອກເຂົາ, ເຂົາພິມໃບໃໝ່ອອກມາໃຫ້ທັນທີ. ບາງຄົນຍ້ອນວ່າດີໃຈຕື່ນເຕັ້ນເກີນໄປ ລະເລີຍບໍ່ໄດ້ເຊັກ. ກັບມາຮອດບ້ານ ແລ້ວມາສັງເກດວ່າ ໂອ້ ມີຜິດພາດ ຊື່ ນາມສະກຸນ ວັນເດືອນປີເກີດ ໂຕໃດໂຕໜຶ່ງບໍ່ຖືກ ຜິດພາດ ຂໍໂທດ ເຂົາບໍ່ປ່ຽນໃຫ້ແລ້ວ ຕ້ອງໄດ້ຍື່ນເອົາໃບໃໝ່. ໃບສັນຊາດປັດຈຸບັນນີ້ຄືຂ້າພະເຈົ້າ 500 ດອນຄ່າທຳນຽມ ແລ້ວຕ້ອງໃຊ້ເວລາປີໜຶ່ງກ່ອນຊິໄດ້ຮັບໃບໃໝ່. ລອງຄິດເບິ່ງ ຫຍຸ້ງຍາກປານໃດ? ແທນທີ່ວ່າໃຊ້ເວລານາທີດຽວ ຫຼືວ່າເຄິ່ງນາທີນະ ເຊັກຖືກຕ້ອງ ໂອເຄ ຜິດພາດ ແຈ້ງເຂົາ ເຂົາກໍພິມໃບໃໝ່ອອກມາ ແມ່ນບໍ່ລະ ພໍ່ແມ່ພີ່ນ້ອງ? ເພາະທັງຊັ້ນ ສຳຄັນຫຼາຍ ພໍ່ແມ່ພີ່ນ້ອງ. ຢ່າສູ່ມັກງ່າຍ ຢ່າສູ່ປະໝາດ. ເຊັກອີກເທື່ອໜຶ່ງກ່ອນຊິເກັບມ້ຽນຢູ່ໃນຕູ້ເຊັບ ຫຼືວ່າກ່ອນຊິຍ່າງອອກສະຖານທີ່. ໂອເຄ ສຸດທ້າຍ ຂໍຮ້ອງແບ່ງປັນຄລິບໂຕນີ້ ໃຫ້ທຸກຄົນຮຽນຮູ້ ໃຫ້ເຕືອນເຂົາວ່າ ໄປຊື້ໜ່ວຍໜຶ່ງ ຫຼືວ່າເຊັກທຸກຢ່າງກ່ອນຊິເກັບມ້ຽນຢູ່ຕູ້ເຊັບ ກ່ອນຊິຍ່າງອອກບ່ອນສະຖານທີ່. ຖ້າໄດ້ຮັບທາງຈົດໝາຍ ເຊັກແນ່ນອນ. ຖ້າຜິດພາດຫຍັງ ໄປແຈ້ງເຂົາທັນທີ. ຢ່າສູ່ລໍຖ້າເປັນເດືອນ ເປັນປີ ເປັນອັນນັ້ນ ແລ້ວຄ່ອຍມາສັງເກດ. ໂອ້ ໜັກໆໆໆ. ສະເພາະຄົນທີ່ວ່າກຳລັງຊິເດີນທາງ ພາສປອດ ວັນເດືອນປີເກີດຜິດພາດ ຫຼືວ່າຊື່ສະເປວບໍ່ຖືກ. ໂອ້ ຫຍຸ້ງລະບາດນີ້ ດີບໍ່ດີຕົກຍົນ. ໂອເຄ ແບ່ງປັນຄລິບໂຕນີ້ໃຫ້ຄົນອື່ນຮຽນຮູ້. ໂອເຄ ພໍ່ແມ່ພີ່ນ້ອງເດີ ຊ່ອຍເຫຼືອ. ຂອບໃຈ ພົບກັນໂອກາດໜ້າ. ບາຍບາຍ.